ຄັບ ສະບາຍດີພີ່ນ້ອງ, ຫຼັງຈາກທີ່ວ່າເຮົາໄດ້ປັ່ນເຂົ້າແລ້ວພີ່ນ້ອງ ກໍຄືຂ້ອຍກໍໄດ້ມາສະຫຼຸບງ່າຍໆພີ່ນ້ອງ, ມື້ນີ້ກໍໄດ້ຢູ່ 30 ປາຍກວ່າສອບພີ່ນ້ອງ, ກໍບໍ່ຫຼາຍພີ່ນ້ອງ ເຂົ້າກໍດີ ເພາະວ່າເຮົາຍັງກ່ຽວບໍ່ໝົດພີ່ນ້ອງ, ເນື່ອງຈາກວ່າມັນມີຝົນຕົກນະພີ່ນ້ອງ, ກໍຖືວ່າປີນີ້ບໍ່ຮູ້ວ່າຊິໄດ້ຫຼາຍປານໃດ, ແຕ່ອັນນີ້ປັ່ນຄັ້ງທີໜຶ່ງພີ່ນ້ອງ ໄດ້ 30 ປາຍສອບນະພີ່ນ້ອງ, ເຂົ້າຫຼາຍໆປານນັ້ນໄດ້ໜ້ອຍດຽວເດ້ພີ່ນ້ອງ. ມັນບໍ່ໄດ້ຫຼາຍຂະໜາດດັ່ງທີ່ຄິດເດ້, ບາງທີມັນກະລີບ ບາງທີມັນກະຕຶງພີ່ນ້ອງ, ເຂົ້າກໍດີ ມັນກໍບໍ່ໄດ້ວ່າສະໝ່ຳສະເໝີ, ເນື່ອງຈາກວ່າການໃສ່ປຸ໋ຍຂອງເຮົາ ການທີ່ເຮົາດູແລຮັກສາຕອນທີ່ມັນຍັງບໍ່ທັນອອກຮວງເນາະ, ຫຼັງຈາກທີ່ອອກຮວງແລ້ວ ແລະ ຫຼັງຈາກທີ່ມັນໝາກແລ້ວເນາະ ຫຼືວ່າມັນສຸກແລ້ວເນາະ ເຮົາກໍຮັກສາບໍ່ໄດ້ເນາະ, ບາງທີອາດຈະເປັນມີພວກເປັນບົວຈັ່ງຊີ້ ເປັນມະແລງຫຍັງຕ່າງໆມາຕອມເນາະ, ມັນກໍກາຍເປັນເຂົ້າລີບພີ່ນ້ອງ. ອັນນີ້ຄືຄວາມສ່ຽງໃນການເຮັດໄຮ່ເຮັດນາພີ່ນ້ອງ. ເອົາ ຈັ່ງໃດກໍຢ່າລືມກົດໄລກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບຊ່ອງອາຕຽນໄລຟ໌ສະໄຕລ໌ພີ່ນ້ອງ.